ເມືອງສີກະບອງ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 12 ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກຢູ່ຕາແສງໜອງໜ້ຽວ. ກອງປະຊຸມຄັ້ງນີ້ໄດ້ຈັດຂຶ້ນໃນວັນທີ 14 ສິງຫາ 2026 ຢູ່ທີ່ຫ້ອງການບ້ານໜອງໜ້ຽວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງສະຫາຍ ອິນປອງ ທຸມມາ ເລຂາພັກເມືອງສີໂຄດຕະບອງ, ມີສະຫາຍພັນໂທ ທັດສະພົງ ວັນມະນີຈັນ ຫົວໜ້າກອງບັນຊາການ ປກສ ເມືອງ, ມີປະທານຄະນະກຳມະການປົກຄອງຕາແສງໜອງໜ້ຽວ, ເລຂາພັກບ້ານ ພ້ອມດ້ວຍສະມາຊິກແປດບ້ານພາຍໃນຕາແສງໜອງໜ້ຽວເຂົ້າຮ່ວມ. ສະຫາຍ ອິນປອງ ທຸມມາ ໄດ້ກ່າວມີຄຳເຫັນວ່າ ກົດລະບຽບພັກແມ່ນເປັນກົດໝາຍສູງສຸດ ແລະ ເປັນບ່ອນອີງພື້ນຖານໃນການຈັດຕັ້ງເຄື່ອນໄຫວຂອງພັກເຮົາ. ກົດລະບຽບພັກສະໄໝທີ 12 ທີ່ໄດ້ການຮັບຮອງເອົາໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກທີ່ຜ່ານມານັ້ນ ແມ່ນໄດ້ຮັບການປັບປຸງໃຫ້ສອດຄ່ອງກັບສະພາບການໃໝ່ ເພື່ອແນໃສ່ຍົກສູງຄວາມສາມາດນຳພາ, ຄວາມເປັນແບບຢ່າງນຳໜ້າ ແລະ ຄວາມສັກສິດໃນການຄຸ້ມຄອງພາຍໃນພັກ. ກອງປະຊຸມໃນມື້ນີ້ມີຄວາມສຳຄັນເປັນຢ່າງຍິ່ງ ຕໍ່ການສ້າງຄວາມເປັນເອກະພາບທາງດ້ານທັດສະນະແນວຄິດການກະທຳຂອງທົ່ວອົງຄະນະພັກເມືອງສີໂຄດຕະບອງ, ເຊິ່ງໃນກອງປະຊຸມພວກເຮົາຈະໄດ້ຮ່ວມກັນຮັບຟັງ ແລະ ຄົ້ນຄວ້າສອງເນື້ອໃນເອກະສານທີ່ສຳຄັນຄື ກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12, ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກ. ສະນັ້ນ, ເພື່ອເຮັດໃຫ້ກອງປະຊຸມບັນລຸຄາດໝາຍທີ່ວາງໄວ້ຢ່າງມີປະສິດທິຜົນສູງ, ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາສະຫາຍ ຈົ່ງພ້ອມກັນເອົາໃຈໃສ່ຍົກສູງຄວາມຮັບຜິດຊອບການເມືອງ, ຕັ້ງໃຈຕິດຕາມໃນການຮັບຟັງ ແລະ ຍາດແຍ່ງເວລາອັນມີຄ່ານີ້ ເພື່ອຄົ້ນຄວ້າເນື້ອໃນຈິດໃຈກົດລະບຽບພັກຢ່າງເລິກເຊິ່ງ, ກຳໃຫ້ໄດ້ບັນດາຫຼັກການມາດຕະການຂໍ້ຫ້າມ ແລະ ຈຸດທີ່ໄດ້ຮັບການປັບປຸງໃໝ່ ເພື່ອນຳໄປຈັດຕັ້ງປະຕິບັດໃຫ້ຖືກຕ້ອງຢູ່ຮາກຖານໜ່ວຍພັກຂອງຕົນ, ຮ່ວມກັນເສີມຂະຫຍາຍປະຊາທິປະໄຕ, ພ້ອມກັນສົນທະນາແລກປ່ຽນຄວາມຄິດຄວາມເຫັນຢ່າງມີຈຸດສຸມ ເພື່ອສ້າງຄວາມເຂົ້າໃຈໃຫ້ເປັນເອກະພາບກັນຢ່າງທົ່ວເຖິງ.